ພີ່ນ້ອງເອີຍ ອ້າວ ບາດນີ້ເລີກງາມຍາມດີແລ້ວ ເອົາ ໄປພີ້ ໄປພີ້ກໍໄດ້ ພີ້ ພີ້ ນີ້ພີ່ນ້ອງ ມາ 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 ມາຫຼາຍໆຄົນມາ ພີ່ນ້ອງເອີຍ ໄປແລ້ວບາດນີ້ ພຸ້ນພີ່ນ້ອງເອີຍ. ອ້າວ ຄ້ຳຄູນ ຄ້ຳຄູນ ໄປ ໄປ ຍ່າງໄປອີກ ສາມຮອບເດີ. ແຂກຄົນເພິ່ນກໍມາສະແດງຄວາມຍິນດີນຳສາວລີມື້ນີ້ກໍຫຼາຍພີ່ນ້ອງເອີຍ. ເຈົ້າຄ້ຳເຈົ້າຄູນເພິ່ນວ່າ ອ້າວ ຂຶ້ນແລ້ວບາດນີ້ພີ່ນ້ອງເອີຍ. ກະຊິເຮັດຕາມຈຸດປະສົງຂອງຜູ້ໃຫຍ່ເນາະພີ່ນ້ອງເນາະ ແລ້ວກະຊິໄດ້ໄປຜູກຂໍ້ຕໍ່ແຂນທາງໃນບ້ານເນາະ ແລ້ວກະທາງສາວລີພີ່ນ້ອງເອີຍ ບາດນີ້ເນາະ ເຂົາກໍຜູກບ່າວພອນຢູ່ຕອນນີ້ເນາະພີ່ນ້ອງເນາະ. ບ່າວພອນ ຜູກແຂນສາວລີ ແລ້ວກະຜູກແຂນໃນບ້ານພີ່ນ້ອງເອີຍ ເປັນຈຸດປະສົງຂອງທາງແມ່ຕູ້ນົງ ຄຳບຸນເຮືອງເນາະ. ອັນນີ້ກະ 1 ລ້ານເນາະ ຂອງອັນເງິນແມ່ຕູ້ນົງ ຄຳບຸນເຮືອງ ເວລາກໍຊິໄດ້ຜູກແຂນສາວລີເນາະ ແລະຕໍ່ໄປກໍຊິໄດ້ຜູກແຂນທາງໃນບ້ານອີກ 1 ລ້ານພີ່ນ້ອງເອີຍເນາະ. ອັນນີ້ເດີ ເອົາ ນົບເອົາຜູ້ນົບໃສ່ກ້ອງຜູ້ເດີ. ອັນນີ້ກໍເປັນເງິນຂອງແມ່ຕູ້ນົງເດີ. ໂດຍ. ໃຫ້ຂວັນກຳລັງໃຈຜູກແຂນຂຶ້ນເຮືອນໃໝ່ເນາະ. ໂດຍ. ຄືໃນງານນີ້ກະ ເພິ່ນຈັດໃຫ້ຍິ່ງໃຫຍ່ເລີຍ. ໂດຍ. ດີໃຈຢູ່ບໍ່? ສົມໃຈຢູ່ບໍ່? ໂດຍ ດີໃຈ ເນາະ. ໂດຍ. ອັນນີ້ກະຄືເງິນເພິ່ນເດີ. ໂດຍ. ຜູກແຂນເຈົ້າມື້ນີ້ເດີ. ໂດຍ. ເອົາ ຈັບເອົາ ເວລາຊິຜູກແຂນເພິ່ນກ່ອນພີ່ນ້ອງເອີຍ ບາດ. ໂອເຄພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ເນາະ ທາງບ່າວຫຼ້າກະໄດ້ເຂົ້າມາແຕ່ເຊົ້າໆເນາະພີ່ນ້ອງເນາະ ຕື່ນຕັ້ງແຕ່ 5 ໂມງພີ່ນ້ອງເອີຍ ເດີນທາງມາບ້ານສາວລີ ມາຮອດພີ້ກະ 6 ໂມງລະເນາະ 6 ໂມງກວ່າໆພີ່ນ້ອງເອີຍເນາະ. ຕອນນີ້ເພິ່ນກະຫ້າງຫາກະກຽມພີ່ນ້ອງເອີຍເນາະ ນີ້ ກຽມຂຶ້ນເຮືອນໃໝ່ພີ່ນ້ອງເອີຍ ເປັນມື້ສັນວັນດີຂອງທາງອັນຄອບຄົວສາວລີເນາະ ພີ່ນ້ອງເອີຍ ເປັນມື້ຂຶ້ນເຮືອນຂຶ້ນຊານເນາະ ຂອງສາວລີເນາະ. ໃນງານມື້ນີ້ກະຊິເປັນໃຜໄປບໍ່ໄດ້ເນາະ ກະຈັກຜູ້ໃຫຍ່ພີ່ນ້ອງເອີຍ ຢູ່ເບື້ອງຫຼັງກໍຄືທາງແມ່ຕູ້ USA ແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງເນາະ ແລ້ວກະແມ່ທ່ອນແກ້ວພີ່ນ້ອງ ທີ່ວ່າອຸປະຖຳຄ້ຳຊູເຮືອນຫຼັງນີ້ເນາະ ອັນນ່າ ຈົນເກີດເປັນເຮືອນເປັນຊານຂຶ້ນມາໄດ້ພີ່ນ້ອງເອີຍເນາະ. ກໍຕ້ອງຂອບບຸນຂອບຄຸນຜູ້ໃຫຍ່ທັງສາມທ່ານເນາະ ພໍ່ໆແມ່ໆເນາະ ຂໍໃຫ້ຊຸມເພິ່ນເນາະ ຢູ່ທາງອັນ USA ກະມີແຕ່ຄວາມສຸກຄວາມຈະເລີນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ປາສະຈາກໂລກໄພໄຂ້ເຈັບພີ່ນ້ອງເອີຍເນາະ ມີແຕ່ຄວາມສຸກຄວາມຈະເລີນເນາະ. ທຳທານໃນວັນນີ້ເນາະ ຂໍໃຫ້ອັນນ່າ ໄດ້ຮັບຜົນບຸນຜົນທານໃນເມື່ອໜ້າ ຮັ່ງມີສີສຸກ ກິນບໍ່ບົກຈົກບໍ່ລົງ ສາທຸເດີ ພໍ່ໆແມ່ໆທັງສາມທ່ານ ພີ່ນ້ອງເອີຍເນາະ ທີ່ວ່າຊ່ອຍສາວລີໃນມື້ນີ້ເນາະ ພີ່ນ້ອງເນາະ. ມື້ນີ້ກໍເປັນມື້ສັນວັນດີຂອງເພິ່ນ ພີ່ນ້ອງເອີຍ ມື້ຂຶ້ນເຮືອນຂຶ້ນຊານເນາະ ເລີກງາມຍາມດີຈັກໜ່ອຍ ພີ່ນ້ອງເອີຍ. ແຂກຄົນກໍເລີ່ມມາແລ້ວ ພີ່ນ້ອງເອີຍ ໃນບັນຍາກາດເນາະ ພີ່ນ້ອງເອີຍ. ອັນນີ້ກໍເປັນອາຫານຫວານຄາວ ພີ່ນ້ອງເອີຍເນາະ. ນີ້ມີນ້ຳວົງນ້ຳຫວານ ພີ່ນ້ອງເອີຍ ເຂົ້າປຸ້ນເນາະ ນີ້ຂອງຢູ່ຂອງກິນເຕັມທີ່ເລີຍເນາະ. ອັນນີ້ກໍເປັນຈຸດປະສົງຂອງທາງອັນແມ່ໆທັງສອງທ່ານ ພີ່ນ້ອງເອີຍ ທັງແມ່ຕູ້ USA ແລ້ວກໍທັງແມ່ຕູ້ນົງ ຄຳບຸນເຮືອງ ພີ່ນ້ອງເອີຍ. ສະບາຍ ພີ່ນ້ອງເອີຍ ຕັດພາບມາຢູ່ທາງສາວລີ ມື້ນີ້ກໍເປັນບັນຍາກາດຄຶກຄັກດີເນາະ. ໂດຍ. ເອົາ ສະບາຍດີ. ສະບາຍດີ. ສະບາຍດີ ພີ່ນ້ອງເອີຍ ຄຶກຄັກແຕ່ເຊົ້າອະ. ພາກັນຕື່ນແຕ່ຈັກໂມງອັນນີ້? ຕື່ນປະມານ 2 ໂມງ. ປໍ ໂຕ ເຮັດແຕ່ 2 ໂມງເລີຍເນາະ. ໂດຍ. ຄົນຫຼາຍບໍ່ມາເຮັດຊ່ອຍເຈົ້າ? ຫຼາຍ ຂ້ອຍໄປຂໍຫຼາຍ. ເອີ ພຸ້ນທາງນາຍບ້ານກໍ ສະບາຍດີນາຍບ້ານ. ໂດຍ ໂດຍ ກຳລັງໃສ່ລອງເທົ້າຢູ່ ຂໍໂທດນຳ. ເນາະ ຄຶກຄັກດີເນາະ. ໂດຍ. ຄືເບິ່ງມື້ນີ້ຄືຊິຫຼາຍຢູ່ເນາະ ຄົນມາເນາະ. ໂດຍ. ຄົນມາສະແດງຄວາມດີໃຈນຳເຈົ້າເນາະ. ໂດຍ. ອັນນີ້ເປັນຈຸດປະສົງຂອງຜູ້ໃຫຍ່ເດີ ເພິ່ນກໍຈັດໃຫຍ່ໃຫ້ເຈົ້າເຕັມທີ່ເລີຍເດີ. ໂດຍ ສາທຸ. ສົມກັບເພິ່ນຊ່ອຍເນາະ. ໂດຍ. ອັນນີ້ຄືວ່າເປັນອັນຈຸດປະສົງຂອງເພິ່ນເລີຍເດີ. ໂດຍ. ອັນນີ້ຄືເພິ່ນທານໃຫ້ໄດ້ຢູ່ໄດ້ກິນກັນ ອັນນ່າ ແຂກຄົນມາໃຫ້ໄດ້ຢູ່ໄດ້ກິນກັນເບິດທຸກຜູ້ທຸກຄົນເລີຍເດີ. ໂດຍ. ດີໃຈນຳເດີ. ໂດຍ. ເປັນມື້ສັນວັນດີເດີ. ໂດຍ. ທາງວາລາກະອັນມາແຕ່ເຊົ້າຄືກັນນະພີ່ນ້ອງ ແຕ່ວ່າມື້ນີ້ເຮັດລາບເຮັດຫຍັງແລ້ວບໍ່? ເຮັດລາບ. ເຮັດເບິດແລ້ວເນາະ. ໂດຍ. ແຕ່ກໍຈັກໜ້ອຍກະຂຶ້ນເນາະ ປະມານ 7-8 ໂມງເນາະ. ໂດຍ. ເປັນມື້ສັນວັນດີພີ່ນ້ອງເອີຍ ຊິໄດ້ຂຶ້ນເຮືອນໃໝ່ແລ້ວ. ອັນນ່າ ເຄື່ອງຂອງກໍຄືເຮົາເວົ້າເດີ. ມາໂລດພຸ້ນ ແຂກຄົນເພິ່ນກໍມາຢູ່ພີ່ນ້ອງເອີຍ. ເອົ້າ ຊິມອບໃຫ້ສາວລີໄປເຮັດວຽກຕໍ່ເດີ ໄປ. ເອົ້າ ໂອເຄພີ່ນ້ອງເອີຍ ວາລາກໍຊິເບິ່ງບັນຍາກາດໃນງານນີ້ແຫຼະພີ່ນ້ອງເອີຍເນາະ. ນີ້ ອັນນີ້ກໍພີ່ນ້ອງ ປານິນ 5 ໂລ ມີເຫຼືອແດ່ ເພິ່ນກໍຕົ້ມ ສ່ວນອັນນ່າ ເນື້ອມັນເພິ່ນກໍເຮັດເຂົ້າປຸ້ນນຳແດ່ເນາະ. ພີ່ນ້ອງເອີຍ ເພິ່ນກໍເຮັດຕັ້ງແຕ່ 3 ໂມງເຊົ້າພີ່ນ້ອງເອີຍເນາະ ພີ່ນ້ອງເອີຍ. ນີ້ ແຂກຄົນກໍກຳລັງເລີ່ມມາເນາະພີ່ນ້ອງເອີຍ. ເນາະ ນີ້ພີ່ນ້ອງເອີຍ ບັນຍາກາດເນາະ. ອັນນີ້ກໍເປັນລູກຫຼານເນາະ ຊາວບ້ານ. ເປັນຈັ່ງໃດ? ສະບາຍດີ ສະບາຍດີນ້ອງຕຸ້ຍ. ສະບາຍດີຕຸ້ຍ. ເອີ ສະບາຍດີ. ແຊບບໍ່? ກິນໃຫ້ມັນອີ່ມເດີ. ເອີ ພຸ້ນພີ່ນ້ອງເອີຍ ປໍ ກໍຫຼາຍພໍສົມຄວນພີ່ນ້ອງເອີຍ ຈົນເຄິ່ງເຂ່ງເນາະ. ນີ້ ນ້ຳເຂົ້າປຸ້ນພີ່ນ້ອງເອີຍ. ພີ່ນ້ອງເອີຍ ທັງນ້ຳຫວານເນາະ ແລ້ວກໍນ້ຳເຂົ້າປຸ້ນກໍໝໍ້ໜຶ່ງພີ່ນ້ອງເອີຍ. ນີ້ເພິ່ນເຮັດມາເນາະ ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຄົນກໍມາຫຼາຍອີ່ຫຼີ ລໍມາສະແດງຄວາມຍິນດີເພິ່ນເນາະ. ປໍ ມຸ້ງໝອນພີ່ນ້ອງເອີຍ ເອົາມາ ອັນນ່າ ເອົາມາ ອັນນ່າ ສະແດງຄວາມຍິນດີແຫຼະພີ່ນ້ອງເອີຍ ມາມອບ ອັນນ່າ ຂຶ້ນເຮືອນໃໝ່ເປັນລາງວັນໃຫ້ທາງສາວລີພີ່ນ້ອງເອີຍເນາະ. ອັນນັ້ນກະເປັນທີ່ນອນໝອນມຸ້ງພີ່ນ້ອງ ຕຽມຊິແຫ່ຈັກໜ້ອຍນີ້ເນາະ. ອັນນີ້ກະທາງອັນພໍ່ສາວລີ. ສະບາຍດີ. ເຈົ້າ ເຈົ້າ. ໂດຍ ໂດຍ ໂດຍ. ມື້ນີ້ມາສະແດງຄວາມດີໃຈນຳລູກເນາະ. ເຈົ້າ. ດີໃຈນຳເດີບາດນີ້ເດີ. ດີໃຈແລ້ວ. ລູກເພິ່ນກະປະສົບຄວາມສຳເລັດແລ້ວ ລູກເຈົ້ານີ້ເນາະ. ເຈົ້າ. ດີໃຈຫຼາຍ ໆເນາະ. ດີໃຈຢູ່ບໍ່ເຈົ້າກະ? ເຈົ້າ. ເອີ ດີໃຈແລ້ວ. ອໍ ງາມໆເລີຍ. ເຮືອນລູກງາມບໍ່? ດີໃຈ ເຈົ້າ. ເອີ ໂດຍ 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 ໂດຍ. ຂອບຄຸນ ຂອບຄຸນຜູ້ໃຫຍ່ເນາະ. ເຈົ້າ. ພີ່ນ້ອງເອີຍ ນີ້ ພີ່ນ້ອງເອີຍ ເອົ້າ ພີ່ນ້ອງເອີຍ ທາງວາລາກະຊິເຂົ້າໄປເບິ່ງທາງເທິງຕໍ່ ພີ່ນ້ອງເອີຍເນາະ. ນີ້ ພີ່ນ້ອງເອີຍ ກິນເຂົ້າປຸ້ນເນາະ ບັນຍາກາດນີ້ ເອີ ມາຊ່ອຍເພິ່ນກໍຊິຈົດປະມານນີ້ແຫຼະເນາະ ພີ່ນ້ອງເນາະ. ມາເຖົ້າແກ່ເພິ່ນກໍຊິຈົດວ່າມາຊ່ອຍຜູ້ເທົ່ານັ້ນເທົ່ານີ້ເນາະ. ໂອ້ ມຸ້ງໝອນສິ້ນຜືນແພວາ ພີ່ນ້ອງເອີຍ ເພິ່ນມາຊ່ອຍກັນ. ໂອ້ ດີໃຈນຳສາວລີ ພີ່ນ້ອງເອີຍເນາະ. ເອົາ ສະບາຍດີຊ່າງ ກິນໃຫ້ເພິ່ນອີ່ມເດີ ອີ່ມນຳສຳລານ. ມື້ນີ້ເພິ່ນ ອັນນ່າ ທັງແມ່ໆ ທັງ ເພິ່ນລ້ຽງເຕັມທີ່ເລີຍ ເພິ່ນວ່າໃຫ້ກິນໃຫ້ອີ່ມ. ມັນເຫຼືອຈັ່ງແບ່ງກັນມາກິນເນາະ. ເນາະ ພີ່ນ້ອງເອີຍ ມື້ຄ່ຳມື້ຄູນ ພີ່ນ້ອງເອີຍ ພຸ້ນ ແຂກຄົນເພິ່ນກະພາກັນມາຮັບປະທານອາຫານເຕັມທີ່ເລີຍມື້ນີ້ ກິນໃຫ້ອີ່ມເດີ. ພີ່ນ້ອງເອີຍເນາະ ພີ່ນ້ອງເອີຍ ພະແນກ ອັນນີ້ພະແນກຕັກອາຫານ ພີ່ນ້ອງເອີຍ. ມັນບໍ່ຫວານ ບໍ່ມີນ້ຳຕານ ໝົດແລ້ວ. ເຊື່ອນ້ຳຕານ ບໍ່ນ້ຳຕານ ນີ້ເຊື່ອນ້ຳຕານ ປານເລີຍ ຂຶ້ນແມ່ນ ນີ້ເນາະ ພີ່ນ້ອງເອີຍ ບັນຍາກາດຮອບໆເນາະ ເຮືອນເພິ່ນກະຊິປະມານນີ້ແຫຼະ ແຂກຄົນກະເລີ່ມມາເລື້ອຍໆເນາະ. ຕອນນີ້ກະບັນຍາກາດກະປະມານຊິເຂົ້າ 7 ໂມງ ພີ່ນ້ອງເອີຍ ກະຖືວ່າ ອັນນ່າ ລໍແຂກຄົນມາເບິດກ່ອນ ຈັ່ງຊິແຫ່ທີດຽວ ພີ່ນ້ອງເອີຍເນາະ ແຫ່ອ້ອມເຮືອນເນາະ. ນີ້ພີ່ນ້ອງເອີຍ ກະຊິແຫ່ອ້ອມໄປແບບຊີ້ແຫຼະເນາະ ພີ່ນ້ອງເນາະ. ເຮົາປົກກະຕິນີ້ຂຶ້ນເຮືອນທາງນີ້ເພິ່ນມີພິທີແບບໃດເບາະ ນາຍບ້ານ? ເປັນພິທີແບບແຫ່ຂຶ້ນນັ້ນແຫຼະ. ຄືກັນເນາະ ສາມຮອບ. ດີ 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 ດີເນາະ ສາມຮອບແລ້ວຂຶ້ນເລີຍ. ມີຜູ້ຖາມ ມີເປັນໃດເຮືອນຫຼັງນີ້ງາມເນາະ. ໂດຍ ໂດຍ ນາຍບ້ານ ຖາມແນວນີ້ ຢູ່ເປັນສຸກນັ້ນນະ ແນວນີ້ ເອົາແຫຼະ ນັ້ນແຫຼະ ມັນຊິຈົບ ຊິງາມເນາະ. ໂດຍ ຂອບໃຈນາຍບ້ານເດີ ໂດຍ ໂດຍ ທີ່ມາເປັນປະທານໃນງານ ພີ່ນ້ອງເອີຍ. ກໍຄືວ່າເພິ່ນ ທາງນາຍບ້ານກໍມາແນະນຳເພິ່ນທຸກຢ່າງເນາະ. ທີ່ຈິງຊາວລີນີ້ກໍລາວກໍບໍ່ຮູ້ຫຍັງເລີຍເນາະ. ໂດຍ ໂດຍ ແມ່ນ ພີ່ນ້ອງເອີຍ ທາງນາຍບ້ານຕ້ອງມາຄອຍແນະນຳເພິ່ນມາຕະຫຼອດເນາະ ເລື່ອງເຮັດຢູ່ເຮັດກິນຄືກັນເນາະ. ວ່າລະກະນີ້ແຫຼະ ກໍເລີຍຝາກຝັງໄວ້ນຳນາຍບ້ານນີ້ແຫຼະ ພີ່ນ້ອງເອີຍ ທີ່ວ່າເພິ່ນກໍເປັນພໍ່ຂອງຜູ້ໜຶ່ງ ສ່ຳວ່າເນາະ ເປັນພໍ່ຂອງອັນລູກບ້ານໃນບ້ານນີ້ແຫຼະ ພີ່ນ້ອງເອີຍ. ມີຫຍັງກະຝາກຝັງນຳເພິ່ນນີ້ແຫຼະ ທາງວາລະກໍໄດ້ເດີ ຝາກຝັງນຳເຈົ້ານີ້ແຫຼະ ພີ່ນ້ອງເອີຍເນາະ. ກໍມີແຕ່ວ່າ ອັນນ່າ ຕໍ່ໄປກະວາລະກໍຊິຄ່ອຍທ່ຽວມາຈອບເອົານີ້ແຫຼະ ມາຈອບເບິ່ງເພິ່ນນີ້ແຫຼະ ໂດຍ ໂດຍ ເນາະ. ອັນຫຼັງຈາກຂຶ້ນເຮືອນແລ້ວກໍ ເພາະວ່າທາງວາລະກໍ ອັນນ່າ ຕ້ອງໄປຊ່ວຍຄົນໃໝ່ອີກເນາະ ເພາະວ່າຕອນນີ້ກໍຍັງຕິດຄ້າງໄວ້ ບໍ່ໄດ້ໄປຫາເຂົາກໍຫຼາຍ. ທາງອັນເອື້ອຍບຸນມີກໍເຈາະນ້ຳບາດານໄວ້ ກໍທັງບໍ່ທັນໄດ້ໄປຈອດອະໄລ ຂໍໂທດນະພີ່ນ້ອງ ບໍ່ທັນໄດ້ໄປຈ່າຍເນາະ ໄປຈ່າຍຄ່ານ້ຳບາດານເນາະ ແລ້ວກະບໍ່ທັນໄດ້ອັນໄປສັ່ງມົງກົບໃຫ້ທາງອັນເອື້ອຍບົວສີຢູ່ ພີ່ນ້ອງ. ຕ້ອງຂໍໂທດຂໍອະໄພນຳຜູ້ໃຫຍ່ເນາະ ຜູ້ໃຫຍ່ທີ່ວ່າເພິ່ນຝາກມາຊ່ວຍເຫຼືອເນາະ ແຕ່ລະເຂດກໍໄດ້. ຖ້າໄດ້ເບິ່ງຄລິບນີ້ກໍວາລະຕ້ອງຂໍໂທດຂໍອະໄພນຳເນາະ ວ່າມົວນຳອັນນ່າຂຶ້ນເຮືອນຊາວລີ ພີ່ນ້ອງເອີຍ ສອງມື້ມາຈັດການເລື່ອງນີ້ກໍແລ່ນໄປແລ່ນມາ ພີ່ນ້ອງເອີຍ. ແລ້ວບາດນີ້ມັນກໍຢູ່ໄກກັນນະ ບ່ອນຊ່ວຍເຫຼືອແຕ່ລະບ່ອນກະ ບ່ອນລະ 20-30 ຫຼັກ ພີ່ນ້ອງເອີຍ ຫຼືວ່າບ່ອນລະ 20-30 ໂລ ບ່ອນລະ 5 ໂລ 10 ໂລຊີ້ນະ. ການເດີນທາງມັນກໍຍາກນະ ຖະໜົນຫົນທາງເນາະ ມັນຢູ່ໃນເຂດຊົນນະບົດ ພີ່ນ້ອງ. ບາດນີ້ການອັນສັນຈຸງສັນຈອນມັນກໍລຳບາກເນາະ ຄ່ອນຂ້າງຈະລຳບາກ ມັນຢູ່ໃນອັນນ່າ ບ່ອນທີ່ ເວົ້າງ່າຍ ອັນກັນດານເນາະ ກໍຄືທາງບ້ານຕາພອງເຊ ທາງບ້ານເຂົາໄອ້ໝື່ນຫຍັງນີ້ກໍໄກເນາະ. ແມ່ນໆໆ ຂອງເຈົ້ານີ້ກໍໄຄແດ່ເນາະ. ອ້າວ ພີ່ນ້ອງເອີຍ ໂອເຄ ພີ່ນ້ອງ ຈັກໜ້ອຍກໍຕຽມຂຶ້ນເຮືອນແຫຼະ ພີ່ນ້ອງເອີຍ ບາດນີ້ເນາະ. ອ້າວ ພີ່ນ້ອງເອີຍ ບາດນີ້ກໍໄດ້ເລີກໄດ້ຍາມແລ້ວເນາະ ເລີກງາມຍາມດີແລ້ວ ພີ່ນ້ອງເອີຍ ກໍປະມານ 7 ໂມງກວ່າໆ ພີ່ນ້ອງເອີຍເນາະ. ນີ້ ພີ່ນ້ອງເອີຍ ບັນຍາກາດ ຖືວ່າຄົນກະຫຼາຍພໍສົມຄວນຢູ່ ພີ່ນ້ອງເອີຍເນາະ ປະມານ 20-30 ພີ່ນ້ອງເອີຍ. ນີ້ແຫຼະທີ່ນົງທີ່ນອນເນາະ ທີ່ທາງແມ່ຕູ້ນົງເພິ່ນອັນໄດ້ຊື້ໃຫ້ສາວລີເອົາໄວ້ຂຶ້ນເຮືອນໃໝ່ ພີ່ນ້ອງເອີຍເນາະ. ນີ້ແຫຼະ ແຫ່ໜ້ອຍ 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 ເດີ ນີ້ນະເດີ. ເອົາແບກຄົນລະເຄືອສອງເຄືອ. ຍ່າງທາງໃດນາຍບ້ານ? ຍ່າງໄປຊິບໍ່ ຫຼືຍ່າງຂຶ້ນເໜືອ? ຍ່າງລົງ ເອົາທາງໃດ? ເອົາ ຖືເອົາ ຖືເອົາ ພີ່ນ້ອງເອີຍ ອ້າວ ບາດນີ້ເລີກງາມຍາມດີແລ້ວ ເອົາ ໄປພີ້ ໄປພີ້ກໍໄດ້ ພີ້ ພີ້ ນີ້ພີ່ນ້ອງ ມາ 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 ມາຫຼາຍໆຄົນມາ ພີ່ນ້ອງເອີຍ ໄປແລ້ວບາດນີ້ ພຸ້ນພີ່ນ້ອງເອີຍ. ທາງພໍ່ສາລີກໍນຳໜ້າພີ່ນ້ອງເອີຍ. ອ້າວ ຄ້ຳຄູນ ຄ້ຳຄູນ ໄປ ໄປ ຍ່າງໄປອີກ ສາມຮອບເດີ. ແຂກຄົນເພິ່ນກໍມາສະແດງຄວາມຍິນດີນຳສາວລີມື້ນີ້ກໍຫຼາຍພີ່ນ້ອງເອີຍ. ເພິ່ນເອົາເສື່ອ ເອົາໝອນມາຊ່ອຍເນາະ ທາງຊ່າງກັບພີ່ນ້ອງ. ອັນນີ້ເປັນຮອບທີສອງພີ່ນ້ອງເອີຍ ບາດນີ້. ໄປຮອບນີ້ຈັ່ງຂຶ້ນເນາະ. ໂດຍ ໂດຍ ຫາກໍໄດ້ສອງຮອບ. ນີ້ຮອບທີສອງແລ້ວພີ່ນ້ອງເອີຍ ບາດນີ້. ນີ້ພີ່ນ້ອງເອີຍ ອັນນີ້ໜ້າຈະເປັນຮອບທີສາມບໍ່? ແມ່ນແຫຼະພີ່ນ້ອງເອີຍ ຂຶ້ນເລີຍ ເອົາ ເຈົ້າຄ້ຳເຈົ້າຄູນເພິ່ນວ່າ ອ້າວ ຂຶ້ນແລ້ວບາດນີ້ພີ່ນ້ອງເອີຍ. ຂຶ້ນໄປແລ້ວບາດນີ້ພີ່ນ້ອງເອີຍ ບາດນີ້ ເອົ້າ ດຽວຈະຂຶ້ນໄປເບິ່ງບັນຍາກາດໃນເທິງອີກພີ່ນ້ອງ. ທາງອັນຊ່າງເພິ່ນກະຖືອັນນ້ຳມົນຂຶ້ນໄປແລ້ວ ປະ ຂຶ້ນໄປ. ນີ້ທາງໃນບ້ານກໍໄດ້ ຄືຊິສ່ຳນີ້ແຫຼະເນາະ ຄົນເນາະ. ໂດຍ ໂດຍ. ພີ່ນ້ອງເອີຍ ມີງານ ມີງານໃນບ້ານເນາະ. ກໍຫຼາຍຢູ່ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ນີ້ມີພາຂວັນນີ້ພີ່ນ້ອງເອີຍ ນີ້ເນາະ. ເບິ່ງ ເຂົ້າໄປເບິ່ງ. ສະບາຍດີເພິ່ນເອງ. ຄັກແລ້ວບາດນີ້ ທີ່ນອນໝອນມຸ້ງເນາະ. ພີ່ນ້ອງເອີຍ ນີ້ ນີ້ພີ່ນ້ອງເອີຍ ອັນນີ້ກໍເປັນອັນເຖົ້າແກ່ແນວໂຮມທາງໃນບ້ານ ພີ່ນ້ອງເອີຍ ທາງຊ່າງເນາະ. ເອົາເຂົ້າໄປພຸ້ນກໍໄດ້. ພີ່ນ້ອງເອີຍ ຕອນນີ້ກະພິທີຜູກແຂນເນາະ ອັນນ່າ ກຳລັງຈະເລີ່ມຂຶ້ນແລ້ວເນາະ ພີ່ນ້ອງເນາະ. ນີ້ ຫຼັງຈາກທີ່ແຫ່ຮອບເຮືອນແລ້ວເນາະ ທາງເຖົ້າແກ່ແນວໂຮມ ແລ້ວກະທາງນາຍບ້ານເນາະ ກະຊິພາກັນຜູກແຂນເນາະ ຜູກຂໍ້ຕໍ່ແຂນ ພີ່ນ້ອງເອີຍເນາະ. ມື້ນີ້ທາງວາລາກະໄດ້ຮັບມອບໝາຍເນາະ ທາງແມ່ຕູ້ນົງຄຳບຸນເຮືອງເນາະ ແລ້ວກະທາງແມ່ຕູ້ USA ເດີ ແລ້ວກະໄດ້ມາໃຫ້ສິນນ້ຳໃຈ ມອບນ້ຳໃຈໃຫ້ທາງນາຍບ້ານນຳແດ່ເນາະ. ໂດຍ ແລ້ວກະຜູກແຂນສາວລີນຳແດ່ພີ່ນ້ອງເອີຍ ມື້ນີ້ກະໄດ້ເນາະ. ແລ້ວກະອັນນ່າ ພີ່ນ້ອງເອີຍ ນັ້ນແຫຼະ ກະຊິເຂົ້າພິທີຈັກໂມງລະບັດນີ້? ເອົາ ເລີ່ມແລ້ວ ເລີ່ມເຂົ້າແລ້ວ ເລີ່ມແລ້ວເນາະ. ເອົາ ຮ້ອງເພິ່ນມາບັດນີ້ແຕ່ລະຄົນ 47 ນາທີ. ເອົາ ນີ້ທາງຊ່າງ ສະບາຍດີຊ່າງ. ໂດຍ ສະບາຍດີ. ໂອ້ ມືດແດ່ພີ່ນ້ອງເອີຍ ຂໍໂທດນຳ. ເອົາເນາະ ນີ້ ອັນນັ້ນເອີຍ ກະຊິປະມານນີ້ແຫຼະເນາະ. ນີ້ພີ່ນ້ອງ ແຂກຄົນທີ່ມາໃນງານ. ອ້າວ ໂອເຄພີ່ນ້ອງເອີຍ ພິທີກະຊິເລີ່ມແລ້ວບັດນີ້. ສະບາຍດີບ່າວພອນ. ເລີ່ມເລີຍ ເລີ່ມເລີຍບາດນີ້ພີ່ນ້ອງເອີຍ. ອັນນີ້ກະຈັກອ້າຍອີ່ຫຍັງເນາະພີ່ນ້ອງເອີຍ. ນີ້ ປິດໜ້າປິດຕາຫຍັງເລີຍ. ສາທຸ ສາທຸ ເອົາ ສາ ພີ່ນ້ອງ. ພີ່ນ້ອງ. ນີ້ພີ່ນ້ອງເອີຍ ພີ່ນ້ອງເອີຍ ພາບພີ່ນ້ອງເອີຍ. ເອົາ ເຂົ້າພິທີເນາະ ມື້ສັນວັນດີມື້ນີ້. ຫົວໜ້າ ຫົວໜ້ານາຍຊ່າງ ເອົາແຕ່ແຂນລາວ. ວັນບໍ່ມາ ວັນບໍ່ມານະ ຄັນບໍ່ເອົາໃຫ້ມັນ ເອົາຊາວໜຸ່ມເຈັດຄົນ. ເອົາ ບາດນີ້ທາງວາລາກະຊິເຮັດຕາມຈຸດປະສົງຂອງຜູ້ໃຫຍ່ເນາະພີ່ນ້ອງເນາະ ແລ້ວກະຊິໄດ້ໄປຜູກຄໍຕໍ່ແຂນທາງນາຍບ້ານເນາະ ແລ້ວກະທາງສາວລີພີ່ນ້ອງເອີຍ ບາດນີ້ເນາະ. ເຂົາກະຜູກບ່າວພອນຢູ່ຕອນນີ້ເນາະພີ່ນ້ອງເນາະ. ຢ່າໄປຕະເກີນ ຕະເກີນທີ່ເລີຍ ບ່າວພອນ. ພີ່ນ້ອງເອີຍ ດຽວທາງວາລາກະຊິເຂົ້າໄປ ແລ້ວກະຊິໄດ້ຜູກແຂນທາງສາວລີ ແລະ ນາຍບ້ານເນາະ ເປັນຈຸດປະສົງຂອງທາງແມ່ໆທັງສອງທ່ານພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ. ສາທຸ ຢູ່ດີມີແຮງ ສາທຸ ໂດຍ ສາທຸ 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 ຄ້ຳຄູນ ຄ້ຳຄູນ ແມ່ນ ໃຫ້ຄ້ຳໃຫ້ຄູນ. ອັນນີ້ ມື້ນີ້ກະຊິໄດ້ຜູກແຂນທາງອັນນັ້ນເດີ ທາງນາຍບ້ານແດ່ ແລ້ວກະທາງສາວລີແດ່ເນາະ. ອັນນີ້ກະເປັນຈຸດປະສົງຂອງອັນຜູ້ໃຫຍ່ເພິ່ນເນາະ. ແລ້ວ ຜູກແຂນສາວລີ ແລ້ວກະຜູກແຂນນາຍບ້ານພີ່ນ້ອງເອີຍ ເປັນຈຸດປະສົງຂອງທາງແມ່ຕູ້ນົງຄຳບຸນເຮືອງເນາະ. ອັນນີ້ກະ 1 ລ້ານເນາະ ຂອງອັນເງິນແມ່ຕູ້ນົງຄຳບຸນເຮືອງ ວາລາກະຊິໄດ້ຜູກແຂນສາວລີເນາະ ແລະຕໍ່ໄປກະຊິໄດ້ຜູກແຂນທາງນາຍບ້ານອີກ 1 ລ້ານພີ່ນ້ອງເອີຍເນາະ. ອັນນີ້ເດີ ເອົາ ນົບເອົາຜູ້ນົບໃສ່ກ້ອງຜູ້ເດີ. ອັນນີ້ກະເປັນເງິນຂອງແມ່ຕູ້ນົງເດີ. ໂດຍ. ໃຫ້ຂວັນກຳລັງໃຈຜູກແຂນຂຶ້ນເຮືອນໃໝ່ເນາະ. ໂດຍ. ຄືໃນງານນີ້ກະເພິ່ນຈັດໃຫ້ຍິ່ງໃຫຍ່ເລີຍ. ໂດຍ. ດີໃຈຢູ່ບໍ່? ສົມໃຈຢູ່ບໍ່? ໂດຍ ດີໃຈ ເນາະ. ໂດຍ. ອັນນີ້ກະຄື ເງິນເພິ່ນເດີ. ໂດຍ. ຜູກແຂນເຈົ້າມື້ນີ້ເດີ. ໂດຍ. ເອົາ ຈັບເອົາ ມາລາຊິຜູກແຂນເພິ່ນກ່ອນພີ່ນ້ອງເອີຍ ບາດ ເອົາເດີ ເອົາ ຮ້າຍກວດນີ້ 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 ດີກວດເຂົ້າ ດີກວດເຂົ້າ ຂວັນເຈົ້າມາເດີ ເອົາ ໃຫ້ຢູ່ດີມີແຮງເດີ ເຮືອນໃໝ່ກໍໃຫ້ຢູ່ເຢັນເປັນສຸກ ຄ້ຳຄູນເນາະ ໜູນຂຶ້ນ ຢູ່ລ່ຳລວຍເງິນທອງເດີ ສາທຸ ເອົາ ລ່ຳໆລວຍໆ ມີແຕ່ວ່າຕໍ່ໄປກະສູ້ເດີ. ໂດຍ. ເຮັດວຽກເຮັດງານຄືເກົ່າ ພາລູກພາເຕົ້າ ຫາຢູ່ຫາກິນເດີ. ໂດຍ. ຄືວ່າເພິ່ນເຮັດໃຫ້ແລ້ວກະ ຢາກໃຫ້ເຈົ້າຕໍ່ຍອດຕໍ່ໄປບັດນີ້ ມື້ນີ້ກໍມື້ຄ້ຳມື້ຄູນເນາະ. ໂດຍ. ເອົາ ບັດນີ້ແລ້ວກະຊິໄດ້ຜູກເຈົ້າອີກເທື່ອໜຶ່ງ. ອັນນີ້ເກັບໄວ້ກ່ອນ ເອົາມາອີກຂັນໜຶ່ງ ເອົາມາອີກຂັນໜຶ່ງກໍໄດ້ ເອົາມາອີກຂັນໜຶ່ງ ເອົາມາຂັນໜຶ່ງ. ນີ້ກໍແລກຊັບອັນເລີຍເດີ ເພິ່ນວ່າໄປໃຈເດີ. ອັນນີ້ກໍເປັນອັນນັ້ນເດີ ໂດຍ ເປັນທາງແມ່ຕູ້ເດີ. ໂດຍ. ແມ່ຕູ້ USA ເດີ ໂຕນີ້ເດີ. ໂດຍ. ເພິ່ນກະອັນນ່າ ຊ່ວຍໃຫ້ກຳລັງໃຈ. ໂດຍ. ຊ່ວຍຂຶ້ນເຮືອນໃໝ່ເນາະ. ໂດຍ. ເພິ່ນກະຊື້ເຂົ້າຂອງຄືກັນແຫຼະ ຊ່ວຍເຈົ້າ ອັນນ່າ ແມ່ຕູ້ທັງສອງທ່ານນີ້ແຫຼະເດີ. ໂດຍ. ເປັນທັງອັນ ທັງຊີ້ນໝູຊີ້ນຫຍັງເພິ່ນກະຊື້ເດີ. ໂດຍ. ຊ່ວຍເຫຼືອເຈົ້າຫຼາຍຢ່າງຫັ້ນແຫຼະ ເວົ້າງ່າຍ ແມ່ໆທັງສອງທ່ານຫັ້ນແຫຼະເດີ. ໂດຍ. ອັນນີ້ກະອີກ 50 ດອນເນາະ. ໂດຍ. ເອົາ ຈັບເອົາ ນີ້ພີ່ນ້ອງເອີຍ ເອົາ ອັນນີ້ກະເປັນເງິນຂອງທາງແມ່ຕູ້ເນາະ ແມ່ຕູ້ USA ເດີ ເອົາ. ໂດຍ. ເອົາ ຮ້າຍກວ່ານີ້ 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 ດີກວດເຂົ້າ ດີກວດເຂົ້າ ມາເດີ ໃຫ້ຢູ່ເຢັນເປັນສຸກ ເຮືອນຫຼັງນີ້ກະຢູ່ແລ້ວມີແຕ່ລ່ຳແຕ່ລວຍ ສ້າງລູກປຸກຂຶ້ນໃຫ້ຢູ່ດີມີແຮງ ເບິດລູກເບິດເຕົ້າເຈົ້າເດີ ເອົາ ເອົາ ລ່ຳລວຍ ລ່ຳລວຍເດີ ສູ້ໆຕໍ່ໄປ. ບາດນີ້ ເວລາກະຊິໄດ້ອັນນັ້ນອີກ ເອົາ ເອົາໄວ້ພື້ນ ໄວ້ດັບພື້ນເລີຍ ບາດນີ້ເດີ. ທາງໃນບ້ານຫຍັບມາບາດນີ້ ພອນ ຢູ່ນຳກັນນີ້ ເອົາ ເບິ່ງ ບໍ່ເຫັນກ້ອງ ເບິ່ງດູ ອັນນີ້ເດີ ໃນບ້ານ. ໂດຍ ໂດຍ. ອັນນີ້ເປັນເງິນຂອງທາງອັນແມ່ຕູ້ນົງເດີ. ໂດຍ. 50 ເດີ. ໂດຍ ໂດຍ. 50 ດອນ ແລ້ວກະອັນນີ້ກະເປັນເງິນຂອງແມ່ຕູ້ USA ເດີ. ໂດຍ ໂດຍ. 50 ເດີ ອັນນີ້ກະໃຫ້ອັນນ້ຳຈິດນ້ຳໃຈເຈົ້າ ຜູ້ທີ່ວ່ານຳພາ. ໂດຍ ໂດຍ. ເນາະ ນຳພາຊ່ວຍເຫຼືອສາວລີນີ້ແຫຼະເນາະ ແລ້ວກະເພິ່ນກະວ່າຝາກຝັງໄວ້ນຳເຈົ້າເນາະ. ໂດຍ ໂດຍ. ເລື່ອງສາວລີນີ້ແຫຼະ ຕໍ່ໄປກະມີຫຍັງກະໃຫ້ເຈົ້າເບິ່ງເພິ່ນຫັ້ນນະ ວ່າຊັ້ນຊະ. ໂດຍ. ກະແນະນຳບອກສອນໄປໃນແນວທາງມັນທີ່ດີຫັ້ນແຫຼະ ຫາຢູ່ຫາກິນປົກກະຕິເນາະ ໃນເມື່ອເຮົາໄດ້ແບບຊີ້ແລ້ວເນາະ. ໂດຍ. ເພິ່ນວ່າໃຫ້ຕໍ່ຍອດ ຫາຢູ່ຫາກິນຕໍ່ໄປ ກະຄືຫຼັກໆກະຄືເຂົ້າຫັ້ນແຫຼະ. ເຈົ້າ. ກະຄືໃນເມື່ອໄດ້ໄປຊິມາແລ້ວ ກະຄືລູກເພິ່ນກະຫຼາຍຄົນນະ ແບ່ງປັນກັນໄປຫາ ອັນນ່າ ຮັບຈ້າງເອົາເຂົ້າເອົານ້ຳມາກິນ. ໂດຍ. ຕໍ່ໄປ ບອກເພິ່ນແດ່ເດີ ແນະນຳເພິ່ນອີກ ເຈົ້າ ເພີ່ມເຕີມເດີ ໃນບ້ານເດີ. ເຈົ້າ. ອັນນີ້ກະເພິ່ນບອກມາເນາະ. ໂດຍ. ກະມີແຕ່ວ່າ ເວລາກະຊິຜູກແຂນເຈົ້າເດີ ແມ່ໆທັງສອງທ່ານເດີ. ໂດຍ. ເອົາ ອັນນີ້ກະເປັນນ້ຳຈິດນ້ຳໃຈຈາກເພິ່ນເດີ. ເຈົ້າ. ເອົາ ໂອເຄ ພີ່ນ້ອງເອີຍເນາະ ເອົາ ຮັບເອົາເດີ ເອົາ ເອົາ ສາທຸເດີ ເອົາ ເອົາ ຮ້າຍກວ່ານີ້ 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 ດີກວດເຂົ້າ ດີກວດເຂົ້າ ຂວັນເຈົ້າມາເດີ ເອົາ ໃຫ້ຢູ່ດີມີແຮງເດີ ເອົາ ສາທຸ ສາທຸເດີ ໃນບ້ານກະໃຫ້ຢູ່ດີມີແຮງ ລ່ຳລວຍເງິນທອງ ຢ່າເຈັບຢ່າໄຂ້ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ສາທຸ ມີແຕ່ຄວາມສຸກຄວາມຈະເລີນໃນຄອບຄົວເດີ ເອົາ ສາທຸ ໝັ້ນຍືນ ໝັ້ນຍືນ ລ່ຳລວຍ ເອົາ ສາທຸ ເອົາ ໂອເຄ ກະມີແຕ່ຊິໃຫ້ທາງອັນສາວລີກັບນາຍບ້ານ ຂອບຄຸນ ຂອບຄຸນຜູ້ໃຫຍ່ເພິ່ນເດີ. ຂອບຄຸນ ຂອບຄຸນ. ກະເຮົາກະໄດ້ຈົນເພິ່ນເນາະ ແຕ່ເພິ່ນກະເປັນຜູ້ອຸປະຖຳຄ້ຳຊູເຈົ້າມາຕະຫຼອດ. ເອົາ ຜູ້ແນບໃສ່ກ້ອງ ເອົາ ຂອບຄຸນ ຂອບໃຈ. ເອົາ ຂອບບຸນຂອບຄຸນເດີ ທາງແມ່ຕູ້ນົງ ຄຳບຸນເຮືອງ ແລະກະແມ່ຕູ້ທາງ SA. ຂໍໃຫ້ມີຄວາມສຸກ ແລະ ຄວາມຈະເລີນເດີຕໍ່ໄປ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ທີ່ມາປະກອບສ່ວນຂຶ້ນເຮືອນໃໝ່ຂອງສາວລີມື້ນີ້. ຂໍໃຫ້ເພິ່ນ ສາວລີກໍຢູ່ດີມີແຮງ ທັງແມ່ຕູ້ສອງຄົນຢູ່ທາງເອນ ຢູ່ແມ່ຕູ້ນົງ ຄຳມູນເຮືອງ ກໍຂໍໃຫ້ຢູ່ດີມີແຮງເດີ. ເຈັບຢ່າໄດ້ ໄຂ້ຢ່າມີ ໃຫ້ມີອາຍຸໝັ້ນຂວັນຍືນຕໍ່ໄປ. ສາທຸເດີ ສາທຸເດີ ສາທຸ ສາທຸເນາະ. ເອົາ ກະເບິ່ງອີກຂັນໜຶ່ງທີ່ຊິອັນນີ້ເດີ. ອັນນີ້ກໍເປັນຂອງແມ່ທອນແກ້ວເດີ. ໂດຍ. ຝາກມາຜູກແຂນສາວດອນເດີ. ໂດຍ ໂດຍ. ຄົນລະ 50 ເວລາຈະຜູກໃຫ້ລູກ ເພິ່ນບອກເດີ. ໂດຍ. ຕາມຈຸດປະສົງຂອງເພິ່ນເດີ. ໂດຍ. ພີ່ນ້ອງ. ເດີ ອັນນີ້ຄົນລະ 50 ເດີເຈົ້າເດີ. ໄດ້ຍິນຢູ່ບໍ່? 39 ເອົາ ເກົ້າ ຮັບພັນເດີ. ນົບມັນລະ ນົບອະເຕ. ແນະ ໄມ້ສັດ ມັນອາຈຽນຄັບ ເລີຍສັດ ເລີຍເດ້. ຕັ້ງໃຈຮຽນເດີ ບອກເດີ ແລ້ວກໍຫາຢູ່ຫາກິນໃຫ້ແມ່ເດີ. ເອົາ ເອົາເງິນ ອັນນີ້ 50 ອັນນີ້ກໍເປັນເງິນທາງແມ່ທ່ອນແກ້ວ ພີ່ນ້ອງເອີຍ ຈຸດປະສົງຂອງເພິ່ນເນາະ. ເອົາ ເອົາເດີ ໃຫ້ຄົນນີ້ດີກວ່າເຂົາ ດີກວ່າເຂົາ ສຽງກັບໂທລະສັບ. ມື້ນີ້ເປັນມື້ສັນວັນດີ ມື້ຂຶ້ນເຮືອນໃໝ່ ຂໍໃຫ້ຢູ່ດີມີແຮງເດີ ເຈົ້າກໍເປັນ ເອົາ ເດີ ເຊື່ອຟັງພໍ່ແມ່ເດີເຈົ້າເດີ. ເອົາ ໄປຫາເງິນຫາຄຳ ຊ່ຳນີ້ກໍປົກກະຕິກໍໄປວຽກໄປຫຍັງກໍເຮັດງານໄດ້ແລ້ວເນາະ. ໂດຍ ໂດຍ. ຕັ້ງໃຈເກັບເງິນມາໃຫ້ພໍ່ໃຫ້ແມ່ເດີ ເອົາເດີ. ງົບອະລະ ນອນເດີ. ເອົາ ເດີ ພໍ່ນ້ອຍເອົາໃຫ້ຢູ່ດີມີແຮງ ໃຫ້ຄົນນີ້ໃຫ້ຄົນນີ້ ດີກວ່າເຂົາ ດີກວ່າເຂົາ. ເອົາ ເຈົ້າມາເດີ ໃໝ່ກໍຢູ່ດີມີແຮງ ຕັ້ງໃຈຮຽນເດີເຈົ້າເດີ. ໂດຍ. ຜູ້ໃຫຍ່ເພິ່ນບອກຈັ່ງໃດຊັ້ນ ຈຳໄດ້ຢູ່ບໍ່? ເອົາ ອັນນັ້ນຫາມີແຕ່ປິດໜ້າປິດຕາ ຈະຄືຍັງຜີພາຍນ້ຳ ເນາະ ເລີຍ. ຄັບ ງົບອະລະ ງົບ. ອັນນັ້ນກໍຍັງຢູ່ ເບີ 75. ເອົາເດີ ໃຫ້ຄົນນີ້ ໃຫ້ຄົນນີ້ ດີກວ່າເຂົາ ດີກວ່າເຂົາ ຄົນເຈົ້າມາເດີ ດີມີແຮງເດີ ບຸນຄ້ຳນຳສູ່ເຈົ້າເດີ ຄົນຍືນ. ເອົາ ໃຫ້ເວົ້າພາສາລາວໄດ້ແດ່ ບໍ່ເວົ້າຫຍັງຈັກຄວາມເລີຍ ມີແຕ່ອາຍອັນນີ້ເນາະ. ໂດຍ. ອັນນີ້ຍັງ 200,000 ເດີ. ໂດຍ ຂອງເຈົ້າເດີ ບາດນີ້. ໂດຍ. ຜູ້ເປັນແມ່ ເອົາ. ໂດຍ. ອັນນີ້ກໍເປັນຂອງແມ່ຖອນແກ້ວເດີ. ໂດຍ ໂດຍ. ໂດຍ. ພີ່ນ້ອງເອີຍ ກໍຈະໄດ້ຜູກສາວລີແລ້ວບາດນີ້. ເອົາເດີ ໃຫ້ຄົນນີ້ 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 ດີກວ່າເຂົາເດີ. ອັນນີ້ກໍເປັນເງິນໃຫ້ຂວັນກຳລັງໃຈຈາກທາງອັນແມ່ຖອນແກ້ວເດີ. ໂດຍ. ແມ່ຖອນແກ້ວຜູ້ໃຫ້ກໍຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ທາງແມ່ຖອນແກ້ວກໍໄດ້ເນາະ. ໃຫ້ເຈົ້າຢູ່ດີມີແຮງ ບຸນຄ້ຳນຳສູ່ເຈົ້າເດີເນາະ. ເອົາ ອັນນີ້ໃຫ້ ຜູກແຂນອັນນັ້ນອີກ ໃຫ້ພອນແມ່ຖອນແກ້ວແດ່. ອວຍພອນ. ສາທຸເນາະ. ສາທຸ ຂອບໃຈເດີແມ່ຕູ້. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຊ່ວຍເຫຼືອຄອຍທຸກຍາກ. ສາທຸເນາະ. ອາຍຸໝັ້ນຂວັນຍືນ ແມ່ຖອນແກ້ວ ທັງສາມທ່ານເນາະ. ໂດຍ ສາທຸເດີ ສາທຸ ສາທຸ. ມື້ນີ້ກະຄືວ່າເປັນມື້ຄ້ຳມື້ຄູນເນາະ. ໂດຍ. ປະສົບຄວາມສຳເລັດ ອັນນ່າ ຂອງທາງເຮືອນສາວລີ ພີ່ນ້ອງເອີຍເນາະ. ໂດຍ. ບັດນີ້ກະ ແລ້ວກະທີມງານ ຜູກຕໍ່ເລີຍ. ແລ້ວກະຄືວ່າດີໃຈແຫຼະເນາະ. ໂດຍ ໂດຍ ໂດຍ. ແຂກຄົນກໍມາ ໃນງານກໍຫຼາຍ ຫຼາຍ ຂອງຢູ່ຂອງກິນກະອັນນ່າ ອີ່ມເຫຼືອເກືອ ອີ່ມຢູ່ບໍ່? ອີ່ມ. ລຽກແປວ່າອີ່ມເນາະ. ໂດຍ. ກິນກໍເຫຼືອຢູ່ເນາະ. ໂດຍ ໂດຍ. ເບິ່ງຊ້າຍເບິ່ງມາ ຝຶກເບິ່ງຂວາ ຄວັນຢູ່ເດີ. ເຄາະເວນເຂັນໝູ່ເສົາຫາຍ ໄປທາງອື່ນ ໃຫ້ເຈົ້າຢູ່ດີມີແຮງ ໄດ້ຊ່ວຍເຫຼືອທຸກຄົນນີ້ແຫຼະ. ໃຫ້ມີອາຍຸໝັ້ນຂວັນຍືນຕໍ່ໄປເດີ ໄດ້ເພິ່ງພາ. ຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ມາຜ່ອນຄາຍໄດ້ຍ້ອນເພິ່ນ. ໃຫ້ຢູ່ດີມີແຮງ. ສາທຸ ສາທຸ. ເອົາຂອງໃຫ້ມັນເຄີຍ. ເອົາ ມອບ ເຖິງພ້ອມ ເຖິງສິນ ເຖິງອັນນັ້ນເລີຍ. ແພ ໂດຍ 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 ສາທຸເດີ ຂອບໃຈເດີ ສາລີ. ໂດຍ ໂດຍ. ຮະ ຈື່ເກົ່າຈື່ສັດ ຈື່ ສາທຸ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຢູ່ດີມີແຮງ. ເຊັ່ນກັນເດີ ເຊັ່ນກັນເດີ. ສາທຸ ໃຫ້ລ່ຳໃຫ້ລວຍ. ສາທຸ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໄດ້ໃຫ້ມີອາຍຸໝັ້ນຂວັນຍືນຕໍ່ໄປ. ຄືຊິໄດ້ນັ້ນແຫຼະເນາະ ພີ່ນ້ອງ. ບໍ່ ຍັງຊິຜູກແຂນອັນນັ້ນເດ້. ໂອເຄ ໂອເຄ ພີ່ນ້ອງ ບາດນີ້ ເອົ້າ ສ່ຽວຊ່ວຍ ສ່ຽວ ສ່ຽວ ມາຈັບສ່ຽວ ເອົາ ໄດ້ສ່ຽວເບີ ເອົາກະດູກຕັດກະດາດຈານ ແລ້ວກໍສ່ຽວ ເອົາ ຍັງໄດ້ດອກມື້ລະເລັດ. ທຳມະດາ ມັນເວົ້າແລ້ວແຮງເລີຍ ອ່ອນກະດີແຮງ ຈາກດົນດົກມາແລ້ວ ອ່ອນໂສກ ອ່ອນເບີນ ນ້ອງມະນາວ ກ້ອງ ແຮງກ້ອງ ອັນລະກ້ອງ ອ່ອນຢູ່ດີແຮງ ກຣອງມັນກໍຕີ ອ່ອນປີມະນະ ມະນະປີມະນະ ລືມແລ້ວ ກຣອງ ກຣອງ ຢູ່ດີແຮງ ອ່ອນໂສກ ອ່ອນລາບ ອ່ອນໂສກ ອ່ອນເອົາກະມານຈ້າ ເອົາ ໃຈສັ່ນນະ ເອົາ ສັ່ນມາເລີຍ ເຮີ້ຍ ນ້ຳໃຈໄໝ? ເອົ້າ ເວີຍ ໃນເຂົາກະ ໃນບ້ານສັກປະຕຸມ ຢູ່ຕຸໄດ້ເຈີເນາະ ແຮງມີແລ້ວກໍຢູ່ດີມີແຮງ ເຄີຍເອີດເຄີຍຈາ ເຈັບຢ່າໄດ້ ໄຂ້ຢ່າມີໄດ້ ເພື່ອເຈົ້າ ຕັ້ງແຕ່ໃນຊອກລົງຕະໄມ້ໃສ່ສະປອງ ອ່ອນຢູ່ດີມີແຮງ ເຈັບຢ່າໄດ້ ໄຂ້ມີ ສ້າງລຸກລຸກຂຶ້ນແຕ່ນີ້ຕໍ່ໄປ ເບິ່ງປະເບິ່ງຕະເຣຍ ເຄີຍຕິລອກເປີລືຊຽງ ອອດດົງອັນໃດລະຈາຕິຈາອີ ຄຳຄູນມູນຂຶ້ນເດີ ວັນນີ້ມື້ຍືນ. ລຶງມາລາ ສັດ ເອົາໃຫ້ປອດ ມາໃຫ້ກິນ ໃຫ້ໃບ 50 ນີ້ ນີ້ເລີຍ. ພີ່ນ້ອງເອີຍ ກະຖືວ່າທາງວາລາກະເນາະ ໄດ້ໃຫ້ຕາມຈຸດປະສົງຂອງຜູ້ໃຫຍ່ຫຼາຍໆທ່ານແຫຼະພີ່ນ້ອງເນາະ ກະຄືຜູ້ໃຫຍ່ທັງສອງທ່ານເນາະ ຄືທັງແມ່ຕູ້ USA ແມ່ຕູ້ນົງເນາະ ວາລາກະໄດ້ໃຫ້ຄວາມກຳລັງໃຈທາງນາຍບ້ານ ແລະກະທາງອັນສາວລີຮຽບຮ້ອຍແລ້ວເນາະ. ບາດນີ້ທາງແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງເນາະ ເພິ່ນກະໃຫ້ທາງວາລານີ້ມັດແຂນອັນນ່າ ພໍ່ສາວລີເນາະ ເພິ່ນວ່າມັດໃຫ້ລາວແດ່ ເພິ່ນວ່າອັນ 100,000 ເນາະ ໃຫ້ຂວັນກຳລັງໃຈເພິ່ນ ເພິ່ນວ່າເນາະ. ເອົາ ທາງວາລາກະຊິໄດ້ເຮັດຕາມໜ້າທີ່ອັນນ່າ ແມ່ໆທັງສອງທ່ານບອກມາເນາະ. ໂອເຄ ພີ່ນ້ອງເອີຍ ເອົາ ນີ້ເດີ ເງິນ ອັນນີ້ກະເປັນຂອງອັນແມ່ຕູ້ນົງເດີ ພໍ່ໃຫຍ່ ເນາະ ອັນນີ້ກະຄືພໍ່ອັນນ່າສາວລີ ພີ່ນ້ອງເດີ. ເອົາ ຮ້າຍກວ່ານີ້ເດີ ຮ້າຍກວ່ານີ້ ຮ້າຍກວ່ານີ້ ດີກວາດເຂົ້າ ດີກວາດເຂົ້າ ຂວັນເຈົ້າມາໂຮມເດີ ໃຫ້ຢູ່ດີມີແຮງເດີພໍ່ໃຫຍ່ເດີ ອາຍຸໝັ້ນຂວັນຍືນເດີ. ເອົາ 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 ຄຸນຄຳນຳສູ່ເຈົ້າເດີ. ເອົາ ສຸຂະພາບເຂັ້ມແຂງແຂງແຮງເດີ. ມື້ນີ້ມື້ສັນວັນດີຂອງລູກຂອງຫຼານ ເຈົ້າກະມາຢູ່ໃນພິທີຂຶ້ນເຮືອນໃໝ່ເດີ. ເອົາ ສາທຸ ສາທຸ ເອົາ ຄ້ຳຄູນ ຄ້ຳຄູນເບິດສູ່ຄູ່ສູ່ຄົນເດີ. ສາທຸ ສາທຸ ເອົາ ເນາະ ໄປບໍ່ໄດ້ເລີຍ ເນາະ ໃນສາລີໄດ້ຫ້ອງວັນນີ້ກະໄດ້ ຍັງຜູກແຂນລູກ. ມື້ນີ້ທາງວາລາເນາະ ກະຊິໄດ້ມອບອັນນ່າເຮືອນຊານຫຼັງນີ້ເນາະ. ໂດຍ ກະຖືວ່າເສັດສິ້ນເນາະ ພິທີແລ້ວກະມອບໃຫ້ທາງສາວລີເດີ. ໂດຍ ແລ້ວກະທາງໃນໝູ່ໃນບ້ານກະຄືວາລາເວົ້າແຫຼະເນາະ ເປັນສັກຂີພິຍານນຳກັນ ແລ້ວກະມອບໃຫ້ ແລ້ວກະຕໍ່ໄປກະມີແຕ່ວ່າອັນນ່າເປັນລູກບ້ານທຸກເຈົ້າເນາະ. ໂດຍ ກະມີແຕ່ບອກທິດທາງລາວ ໃຫ້ລາວຫາຢູ່ຫາກິນ. ແຕ່ກີ້ກະໄປຫາຂໍເຂົ້າຂໍນ້ຳເນາະ ທີ່ຜ່ານມາແມ່ນບໍ່? ບໍ່ມີບ່ອນຢູ່ບ່ອນອັນນ່າອາໄສເນາະ. ເຈົ້າ ແລ້ວກະເລີຍບາດນີ້ກະມີເຮືອນຊານທີ່ ມັນນັ້ນຫຼົບແດດຫຼົບຝົນໄດ້ຖາວອນແຫຼະເນາະ. ອັນນີ້ຖ້າເຮັດດີໆ ມັນກໍຊິໄດ້ ຫ້ວຍ 40-50 ປີພຸ້ນແຫຼະເນາະ. ໂດຍ. ບໍ່ໃຫ້ປວກມັນຂຶ້ນບໍ່ຫຍັງກັນເນາະ. ມັນກໍຊິໄດ້ຫຼາຍປີເນາະ ສາວລີ. ເອົາ ກ່ອນອື່ນເບິດທາງວາລາກະບໍ່ມີຫຍັງເດີ ມີແຕ່ເບິດເທົ່ານີ້ແຫຼະເນາະ. ຕໍ່ໄປເດີ ຖ້າວ່າລາວມີຜູ້ຮັກຜູ້ມັກມາຢູ່ນຳນີ້ກໍໄດ້ບໍ່? ໂຕນີ້ຫັ້ນນັ້ນ ແຕ່ຕ້ອງມາພາກັນສ້າງໄດ໋ ບໍ່ແມ່ນພາກັນມາຂາຍໂຕນີ້ບໍ່ໄດ້ເລີຍເດັດຂາດ. ບໍ່ ສົມມຸດວ່າລາວມີຜົວໃໝ່ນຳມາຢູ່ນີ້ຫັ້ນນະ. ແຕ່ວ່າຕ້ອງ ບໍ່ແມ່ນວ່າ ແລະບໍ່ໃຫ້ຜົວໃໝ່ມີເຈົ້ານະ ບໍ່ແມ່ນຂອງເຈົ້າຂອງ. ໄທບ້ານກໍເຂົາຊິເບິ່ງວ່າ ຜົວໃໝ່ນີ້ກິນຢາບໍ່ ຫຼືວ່າຄົນແນວໃດເນາະ. ຖ້າວ່າຄົນບໍ່ດີກໍ ນີ້ແຫຼະ ເຮົາຈັ່ງວ່າຝາກຝັງນຳຊຸມເຈົ້າ ບໍ່ແມ່ນວ່າຊິໃຫ້ມາຢູ່ໂລໂລເລເລ ມາເຮັດໂລໂລເລເລນະ. ຢ່າວ່າເວົ້າຄືເນາະ ເນາະ. ຖ້າວ່າເອົາໂຕນີ້ແລ້ວ ຜົວກໍບໍ່ໃຫ້ເອົາ ກໍຢາກຮູ້. ກໍແລ້ວແຕ່ສິດຂອງລາວ ຂໍແຕ່ວ່າເອົາກັນມາ ແຕ່ວ່າຜົວເກົ່າບໍ່ໃຫ້ເອົາແລ້ວ ຜົວເກົ່າ ມາປຸກ ມາສ້າງຊ່ອຍກັນຫັ້ນນະ ແຮ່ງດີເນາະ ມາເສີມຕໍ່ໄປເນາະ. ແຕ່ອັນນີ້ຫາ ມັນກໍສິດຂອງລາວ ແຕ່ວ່າເລື່ອງເຮືອນເລື່ອງຊານ ຖ້າເອົາມາປຶບແລ້ວເນາະ ເອົາມາແລ້ວ ຜົວພັດວ່າມາໄລ່ລູກໄລ່ເຕົ້າໜີ ຂາຍເຮືອນຂາຍຊານ ໂຕນັ້ນບໍ່ແມ່ນແຫຼະ. ມັນບໍ່ແມ່ນສິດຂອງຜົວໃດ໋. ແມ່ນບໍ່ແຫຼະເນາະ? ນີ້ແຫຼະ ຈັ່ງວ່າຈະໃຫ້ເຖົ້າແກ່ໃນໂຮມໃນບ້ານເປັນສັກຂີພະຍານນຳກັນເນາະ. ກໍຄືຫ້າມເດັດຂາດ ຄືວ່າຫ້າມຂາຍຂອງເພິ່ນ ໃຫ້ໃຊ້ຕະຫຼອດຊົ່ວລູກຊົ່ວຫຼານໄປ. ຖ້າໄດ້ຜົວມາກໍມີແຕ່ມາຊ່ອຍກັນສ້າງສາເນາະ ຫຼືວ່າເຮືອນຫຼັງນີ້ກະ ເວົ້າງ່າຍໆ ກໍຄືໃຫ້ມັນເປັນເຮືອນກົກເຮືອນເຄົ້າ ເຮືອນມັ້ງເຮືອນມູນຂອງລາວນີ້ແຫຼະນະ. ແຕ່ບໍ່ໃຫ້ຄົນອື່ນມາແບບມາມີສິດມີເຈົ້ານະ ເນາະ. ກໍຊິຝາກໄວ້ຄືແນວນີ້ເນາະ. ເຫັນວ່າຖາມນີ້ກໍຢາກຮູ້. ນັ້ນແຫຼະ ແລ້ວແຕ່ ຂໍແຕ່ວ່າລາວຄົບຄົນດີ ເຮົາດີໃຈນຳ ແຮ່ງຢາກໃຫ້ລາວເປັນຝັ່ງເປັນຝາ ສົມມຸດເນາະ. ທາງເຖົ້າທາງແກ່ທາງບ້ານນີ້ຊົມເຊີຍເນາະ. ຊົມເຊີຍ. ລູກຫຼານຫັ້ນໄປຊ່ວຍເຫຼືອ ມີຜົວຕໍ່ຈາກພວກເຖົ້າແກ່ໃຈດີຫັ້ນນະ ອັນນີ້ກໍ ໂດຍ ຂອບໃຈ. ໂດຍ ໂດຍ. ຂໍໃຫ້ພວກເຈົ້າຢູ່ດີມີແຮງເດີ. ອ້າວ ເຊັ່ນກັນເດີ. ເອົາ ເບິດສູ່ຄູ່ສູ່ຄົນເນາະ. ທາງວາລາກະບໍ່ມີຫຍັງເນາະ ຊິຕອບບຸນແທນຄຸນທາງຜູ້ໃຫຍ່ທັງສາມທ່ານເນາະ. ກໍມີແຕ່ຄຳອວຍໄຊໃຫ້ພອນເນາະ ທັງແມ່ໆທັງສາມທ່ານ ຂໍໃຫ້ສຸຂະພາບແຂງແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ປາສະຈາກໂລກໄພໄຂ້ເຈັບເນາະ ມີແຕ່ຄວາມສຸກຄວາມຈະເລີນເນາະ ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳເດີພໍ່ແມ່ເນາະ. ບຸນຮັກສາ ເທວະດາຄຸ້ມຄອງໝູ່ເຈົ້າເດີເນາະ. ເງິນຂອງເຈົ້າທີ່ທານທຸກດອນເນາະ ຂໍໃຫ້ເປັນເງິນແກ້ວເງິນທິບເນາະ ທານໄປແລ້ວໄຫຼຄືນມາຄືເກົ່າເນາະ ທານມື້ເຊົ້າໄຫຼເຂົ້າມື້ແລງ ສາທຸເນາະ. ໃຫ້ມີແຕ່ຊັບສົມບັດເນາະ ແລ້ວກະໃຫ້ມີແຕ່ເງິນທອງຫຼັ່ງໄຫຼເຂົ້າມາເປັນໝື່ນເທົ່າເນາະ ແສນເທົ່າ ລ້ານເທົ່າເນາະ ເປັນມະຫາເສດຖີ ສາທຸເນາະ ສາທຸ ສາທຸ. ເອົ້າ ໂອເຄເນາະ ທາງວາລາກະຊິໄດ້ຂໍຕົວລ່ຳລາກ່ອນເນາະ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ກະຊິໄດ້ຈົບລົງກ່ອນເນາະ ແຕ່ພຽງເທົ່ານີ້ເນາະ ແລະກະຂໍໂທດຂໍອະໄພນຳຜູ້ໃຫຍ່ໃຈດີຫຼາຍໆທ່ານເນາະ ພີ່ນ້ອງ ທີ່ວ່າເຮັດພາລະກິດບໍ່ທັນເນາະ ເພາະວ່າທາງວາລາກະໄດ້ມາດຳເນີນການເຮືອນທາງສາວລີແລ້ວ ແລະທາງວາລາກະຊິໄດ້ເຂົ້າໄປທາງຫາເອື້ອຍບົວສີຕໍ່ ແລະກະທາງເອື້ອຍບຸນມີເນາະ. ທາງວາລາກະຄ້າງພາລະກິດໄວ້ເຮັດເຮືອນ ແລະກະຍັງຊິຄ້າງຄາໄປຈ່າຍນ້ຳບາດານເຂົາ ຍັງຫຼາຍບ່ອນຢູ່ພີ່ນ້ອງເອີຍ. ກໍຕ້ອງຂໍໂທດຂໍອະໄພນຳຜູ້ໃຫຍ່ເພິ່ນເນາະ. ທາງວາລາກໍຊິໄດ້ອອກໄປເຮັດວຽກເຮັດງານຕໍ່ ຈົບຈາກນີ້ໄປເນາະ. ເອົາ ໂອເຄ ພົບພໍ້ກັນໃໝ່ຄລິບໜ້າເນາະ. ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ເອົາ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ບາຍບາຍ.